ໄດ້ມີພິທີອັນເຊີນພະເຈົ້າອົງຫຼວງຜາສຸກຂຶ້ນປະດິດສະຖານໃນພັດທະສິມມາ ວັດປ່າຜາໂອ ແຂວງຫຼວງພະບາງ. ພິທີເລີ່ມຈາກການຈູດທູບທຽນບູຊາພະລັດຕະນະໄຕ ແລະ ລັນຄອງເກົ້າບາດ ໂດຍທ່ານ ສົມສະຫວັດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ. ຈາກນັ້ນພະສົງສາມະເນນໄດ້ນຳພາອອກຕົນຍາດໂຍມໄຫວ້ພະຮັບສິນ ແລະ ກ່າວຄຳອາລາທະນາອັນເຊີນພະເຈົ້າອົງຫຼວງຜາສຸກ ຈາກສວນສາທາລະນະລ້ານຊ້າງ ໄປສູ່ວັດປ່າຜາໂອ. ໂດຍມີຂະບວນແຫ່ຢ່າງຍິ່ງໃຫຍ່ ຜ່ານຕາມເສັ້ນທາງໄດ້ມີມວນຊົນຊາວຫຼວງພະບາງຮ່ວມອະນຸໂມທະນາບຸນເປັນຈຳນວນຫຼາຍ. ເມື່ອຮອດວັດປ່າຜາໂອ ໄດ້ອັນເຊີນພະເຈົ້າອົງຫຼວງຜາສຸກຂຶ້ນປະທັບໃນແທ່ນພຸດທະປະທັບ ໃນພັດທະສິມມາຫຼັງໃໝ່. ຈາກນັ້ນພະສົງສາມະເນນໄດ້ນຳພາຊາວພຸດທະສາສະນິກະຊົນກ່າວຄຳຄາລະວະແດ່ພະເຈົ້າອົງຫຼວງຜາສຸກຕາມປະເພນີຂອງຊາວຫຼວງພະບາງ. ພະເຈົ້າໃຫຍ່ອົງຫຼວງຜາສຸກ ເປັນອົງພະທີ່ມີຮູບຊົງທີ່ງົດງາມ, ປະກອບລາຍສິນທີ່ເປັນເອກະລັກຂອງພື້ນເມືອງລາວ, ມີໜ້າຕັກກວ້າງ 3 ແມັດ 20 ຊັງຕີແມັດ, ມີລວງສູງ 40 ແມັດ 20 ຊັງຕີແມັດ, ນັບແຕ່ແທ່ນນັ່ງເຖິງພະເກດ, ລວມນ້ຳໜັກ 2800 ກິໂລ, ປັ້ນຫຼໍ່ດ້ວຍທອງເຫຼືອງທັງໝົດ, ໃຊ້ເວລາກໍ່ສ້າງ ແລະ ປັ້ນຫຼໍ່ 9 ເດືອນ, ລວມມູນຄ່າທັງໝົດ 1 ຕື້ 575 ລ້ານກີບ, ເຊິ່ງແມ່ນທ່ານ ສົມສະຫວັດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ ໄດ້ນ້ອມຮັບເປັນເຈົ້າສັດທາເຄົ້າ. ເຊິ່ງການກໍ່ສ້າງ ແລະ ປັ້ນຫຼໍ່ພະເຈົ້າໃຫຍ່ອົງຫຼວງຜາສຸກ ແມ່ນໂຄງການໜຶ່ງທີ່ມີຄວາມໝາຍຄວາມສຳຄັນ ຕາມແຜນພັດທະນາໂຄງລ່າງພື້ນຖານຂອງວັດປ່າຜາໂອ, ນັບແຕ່ໄດ້ມີການສ້າງສາ ແລະ ພັດທະນາວັດມາແຕ່ປີ 2006. ຄະນະກຳມະການຂອງວັດໄດ້ມີການພັດທະນາພື້ນຖານໂຄງລ່າງຢ່າງຕໍ່ເນື່ອງ. ມີຫຼາຍໂຄງການໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ ດ້ວຍການອຸປະຖຳຄ້ຳຊູ ກໍຄືການສະໜັບສະໜູນດ້ານວັດຖຸປັດໄຈຈາກສັງຄົມຢ່າງກວ້າງຂວາງ, ນັບທັງພາຍໃນ ແລະ ຕ່າງປະເທດ ແລະ ການມີສ່ວນຮ່ວມຂອງບັນດາອົງການຈັດຕັ້ງພາກລັດທີ່ກ່ຽວຂ້ອງດ້ວຍດີຕະຫຼອດມາ. ແຕ່ບໍ່ໄດ້ມີການກໍ່ສ້າງພັດທະສິມມາ ຫຼື ອາຣາມ ອັນເປັນເອກະລັກອັນຕົ້ນຕໍຂອງວັດວາອາຣາມ. ຄະນະກຳມະການພາຍໃນວັດຈຶ່ງໄດ້ປຶກສາກັບຫຼາຍພາກສ່ວນ ແລະ ໄດ້ມອບການຕອບຮັບອຸປະຖຳທຶນເປັນສັດທາເຄົ້າຂອງທ່ານ ສົມສະຫວັດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ. ຈາກນັ້ນໄດ້ເລີ່ມລົງມືແກະແບບ ແລະ ດຳເນີນການກໍ່ສ້າງພັດທະສິມມານັບແຕ່ປີ 2024 ມາເຖິງປັດຈຸບັນ ໄດ້ສຳເລັດໄປແລ້ວຫຼາຍກວ່າ 50 ສ່ວນຮ້ອຍ. ຈາກນັ້ນໄດ້ຄົ້ນຄວ້າແຫຼ່ງທຶນ ເພື່ອສືບຕໍ່ໂຄງການກໍ່ສ້າງ ແລະ ປັ້ນຫຼໍ່ພະພຸດທະຮູບ ພະເຈົ້າອົງຫຼວງຜາສຸກ ເພື່ອມາປະດິດສະຖານເປັນອົງພະປະທານໄວ້ທີ່ພັດທະສິມມາຕາມແຜນການທີ່ກຳນົດໄວ້.